ມື້ນີ້ກໍຕາມເຄີຍພີ່ນ້ອງເອີຍ ລົງມາໃສ່ມອງຄືເກົ່າ. ຫາປູຫາປາຕາມທຳມະຊາດ ພາສາຄົນບ້ານນອກ. ທີ່ເກົ່າເຈົ້າເດີມ. ເອົ້າ ເຮີ້ຍ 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 ໃສ່ມອງ ໃສ່ມອງ. ລົມແຮງພີ່ນ້ອງເອີຍ ຖ່າຍຄລິບກໍບໍ່ໄດ້ ພາຍເຮືອແດ່ ລົມກໍແຮງໆ. ໃສ່ມອງໂປໄວ້ສອງດາກ ອຶດ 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 ເບິ່ງລົມບັກແຮງ. ໂອເຄ. ໂອ້ຍ ດຽວຄ່ຳໆ ຈັ່ງຄ່ອຍມາຢາມກັນ. ອາກາດໃຫຍ່ ຍາມແລງໆ ພີ່ນ້ອງ ອາກາດສົດຊື່ນ ບໍ່ມີມົນລະພິດ. ໂອ້ຍ. ຕອນແລງໆ ຄ່ຳໆ ເນາະ ຊິມາຢາມມອງອີກເທື່ອໜຶ່ງ. ຕົວນີ້ໃສ່ໄວ້ແລ້ວສອງດາງເນາະ. ແລງໆ ຈະມາຢາມກັນເດີ. ຕອນນີ້ພາຍເຮືອ ໃຫ້ຫຼານຊາຍໄປຫາເກັບຜັກເນາະ ເລາະເກັບຜັກ. ນີ້ແຫຼະຊີວິດຄົນບ້ານນອກເນາະ ຫາປູຫາປານີ້ແຫຼະກິນນີ້ ໃສ່ເບັດໃສ່ມອງ. ສ່ວນຫຼາຍກໍບໍ່ຄ່ອຍໄດ້ມີເວລາມາຫາກິນດອກ ເພາະວ່າຂ້າພະເຈົ້າກໍເຮັດວຽກພຸ້ນແຫຼະ ຢູ່ໃນເມືອງພຸ້ນແຫຼະເນາະ ເດືອນໜຶ່ງກໍໄດ້ກັບປະມານອາທິດໜຶ່ງເນາະ ໄດ້ມາພັກຜ່ອນຢູ່ບ້ານ. ວຽກຫຼັກກໍຢູ່ພຸ້ນແຫຼະ ຢູ່ແຖວເມືອງພຸ້ນແຫຼະ ບໍ່ຄ່ອຍໄດ້ຢູ່ບ້ານດອກ ແຕ່ວ່າເດືອນໜຶ່ງໄດ້ມາພັກວຽກປະມານອາທິດໜຶ່ງ ແລ້ວກໍມາຫາຢູ່ຫາກິນເນາະ. ອີກສອງສາມມື້ນີ້ກໍໄດ້ກັບໄປເຮັດພາລະກິດຄືເກົ່າ ຢູ່ເມືອງເຊໂປນພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກໍໄດ້ໃສ່ມອງໄວ້ສອງດາງເນາະ ມີແຕ່ຕອນຄ່ຳໆຈັ່ງຊິມາຢາມເບິ່ງເນາະ ວ່າມັນຊິໂຊກໝານບໍ່. ແລ້ວກໍມາຖ່າຍຮູບຫຼິ້ນໆກ່ອນເນາະ. ຕອນຄ່ຳໆຈັ່ງຊິຢາມມອງອີກເນາະ. ຖ້າຢາມມອງພີ່ນ້ອງເອີຍ ອີກຄ່ຳໆຈັກໜ້ອຍເນາະ ຈັ່ງຊິໄປຢາມເນາະ ຄືວ່າໃສ່ປະຢູ່ຫວ່າງນີ້ແຫຼະ ສອງດາງເນາະ ມອງໂປ. ອັນນີ້ຕອນແລງຈັ່ງຊິໃສ່ປະເລີຍເນາະ. ມື້ວານນີ້ວ່າຊິໃສ່ ແຕ່ວ່າງູເນາະ ງູນ້ຳນີ້ແຫຼະ ມັນໄປເຂົ້າ ມັນຖືກມອງແລ້ວມັນຕາຍເນາະ ກໍເລີຍໃສ່ບໍ່ໄດ້ ຫາກໍມາປົດແລ້ວກີ້ນີ້ເນາະ ແລ້ວມື້ແລງຈັ່ງຊິໃສ່ປະເລີຍເນາະ. ແມງໄມ້ ຈັກແມງຫຍັງພີ່ນ້ອງ ລໍຖ້າຄ່ຳໆພຸ້ນແຫຼະເນາະ ຈັ່ງຊິໄປຢາມມອງ. ນີ້ຕາເວັນກໍຍັງບໍ່ທັນຕົກດິນຊ້ຳເນາະ. ໃສ່ມອງປະແລ້ວ ດຽວຕອນຄ່ຳໆຈັ່ງຊິໄປຢາມເບິ່ງນຳກັນເນາະພີ່ນ້ອງເນາະ. ມັນກໍມີຄວາມສຸກເດ້ ຢູ່ແບບນີ້ເນາະ ແບບຢູ່ທຳມະຊາດເດ້ ອາກາດມັນກໍປອດໂປ່ງດີເນາະ ບໍ່ມີມົນລະພິດພີ່ນ້ອງເອີຍ. ພຸ້ນແຫຼະ ມອງກໍໃສ່ປະທາງຫຼັງພຸ້ນແຫຼະ ຕອນຄ່ຳໆຈັ່ງຊິໄປຢາມເບິ່ງເນາະ ວ່າຊິໄດ້ ຊິໂຊກຊິໝານສ່ຳໃດກະເບິ່ງນຳກັນນີ້ແຫຼະເນາະ. ຕາເວັນກຳລັງຊິຕົກດິນ. ຝາກກົດຕິດຕາມ ກົດແຊ ກົດໄລໃຫ້ແດ່ເດີ ເພື່ອໄດ້ມີແຮງໃຈເຮັດຄລິບຕໍ່ໆໄປເນາະ. ໃກ້ຊິຮອດໂມງຢາມມອງແລ້ວພີ່ນ້ອງເອີຍ. ໂອ້ ງາມອີ່ຫຼີພີ່ນ້ອງເອີຍ. ເຮີ້ຍ ໂອ້ຍ ບໍ່ໝານ ບໍ່ໝານ ພີ່ນ້ອງເອີຍ ໄດ້ປາສີ່ຫ້າໂຕນີ້ ໂອ້ຍ ເອົາ ໝົດເທົ່ານີ້ແລ້ວນີ້. ບໍ່ໄດ້ແຈ່ວ ບໍ່ພໍແຈ່ວຊ້ຳ. ກະຍັງໄຄກວ່າຈ້ຳແຈ່ວເດ້ ໄດ້ຫຼາຍເຕີບຢູ່ ປະມານ 10 ກວ່າໂຕນີ້ແຫຼະ. ຂໍໂທດຂໍອະໄພນຳຫຼາຍໆທີ່ບໍ່ໄດ້ຖ່າຍຕອນ ເພາະວ່າມັນມືດພີ່ນ້ອງເອີຍ ຖ່າຍກໍບໍ່ເຫັນດອກ. ວ່າມື້ນີ້ປິດຄລິບໄວ້ພຽງເທົ່ານີ້ ເຈີກັນຕອນເຊົ້າເນາະ ມາຢາມມອງຕອນເຊົ້າອີກ. ກຣາບສະບາຍດີ FC ທຸກໆຄົນເນາະ ມື້ນີ້ມາຢາມມອງຄືເກົ່າພີ່ນ້ອງເອີຍ. ຕື່ນແຕ່ເຊົ້າ ສຽງກະຊິແຫບໆຈັກໜ້ອຍໜຶ່ງ. ບັນຍາກາດຕອນເຊົ້າກະດີເດ້ ອາກາດເຢັນໆ. ເປັນແນວໃດກະຕິດຕາມໄປນຳກັນເນາະ ຊິໂຊກຊິໝານຫຼືບໍ່ກະເບິ່ງນຳກັນເດີພີ່ນ້ອງເດີ. ບັນຍາກາດຍາມເຊົ້າໆ ມາກັບຫຼານຊາຍຕາມເຄີຍເນາະ ຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ. ໂອ້ຍ ແມ່ນບໍ່ຫະ? ເຫັນແຕ່ໃບຕອງ ຄືຊິບໍ່ໝານແຫຼະພີ່ນ້ອງເອີຍ. ຫາກກະຢ່າດອກ ບໍ່ໄດ້ມອງນີ້ກະຍັງມີອີກມອງນ້ອຍສອງດ່າງຢູ່ພຸ້ນເນາະ ພີ່ກະໝານໃຫ້ຢູ່ດອກ. ຝາກກົດແຊ ກົດໄລ ກົດຕິດຕາມນີ້ເດີ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ອັນນີ້ກໍເປັນສາຍເຊບັ້ງຮຽງເນາະ ພຸ້ນແຫຼະ ຕໍ່ມາຈາກເຊໂປນລົງມາພີ້ເນາະ ລົງໄປພຸ້ນແຫຼະ ລົງໄປແຄມຂອງ ມັນເປັນສາຂາຂອງແມ່ນ້ຳຂອງເນາະ ເຊບັ້ງຮຽງພຸ້ນແຫຼະ. ໂອ້ ຈະເບິ່ງປາບອນ ນີ້ແຫຼະຊີວິດບ້ານນອກພີ່ນ້ອງເອີຍ ຫາຢູ່ຫາກິນຕາມແມ່ນ້ຳລຳເຊນີ້ແຫຼະ. ອາກາດນີ້ກໍປອດໂປ່ງດີເນາະ ບໍ່ມີສານພິດສານເຄມີຄືຢູ່ໃນເມືອງໃດ໋. ຕ່າງແຕ່ບໍ່ມີອັນອາຫານການກິນແບບຫຼູໆຄືໃນເມືອງເນາະ. ອັນນີ້ກໍຫາປູຫາປາ ກິນແບບທຳມະຊາດ ຢູ່ແບບທຳມະຊາດເນາະ. ອຶບ ເກາະແລ້ວ ເກາະແລ້ວ. ເຮັດຈັ່ງໃດບາດນີ້? ແໜ້ນຄັກອີ່ຫຼີບໍ່? ຖືກປາໃຫຍ່ແລ້ວພີ່ນ້ອງເອີຍ ມານແລ້ວນີ້ ເກາະຫີນແລ້ວ ເກາະໄມ້ແລ້ວ. ຈັກກໍປາຢູ່ລຸ່ມ. ເຮັດຈັ່ງໃດລະບາດນີ້? ຮຽບຮ້ອຍ. ມັນເກາະແລ້ວ ມອງເກາະແລ້ວພີ່ນ້ອງເອີຍ. ນີ້ແຫຼະ ປະນີ້ແຫຼະ ໄປເບິ່ງທີ່ພຸ້ນມາອີກ. ຖ້າມັນບໍ່ໄດ້ແລ້ວກໍມີແຕ່ປະນີ້ກ່ອນ. ປາກໍບໍ່ຖືກ ແທນຍັງມາເກາະໄມ້ອີກ ນີ້ຢູ່ລຸ່ມພຸ້ນ. ຊິໄດ້ກິນຢູ່ບໍ່ມື້ນີ້? ໂອ້ຍ. ເກາະເລີຍແຕ່ພີ້ເລີຍບໍ່? ທາງນີ້ກໍເກາະ ທາງນັ້ນກໍເກາະ ມານແລ້ວບັດນີ້. ປາເຊບັ້ງຫຽງບໍ່ມີ. ຄັນມີກໍທານໃຫ້ລູກໃຫ້ຫຼານແດ່ເດີ. ປອດອ້ອຍຊອຍ ມີແຕ່ໃບຕອງ. ບໍ່ໝານ ບໍ່ໝານ ມື້ນີ້ບໍ່ໝານ. ບໍ່ມີຈັກໂຕ. ໂອເຄ ເອົາເປັນວ່າຈັກໜ້ອຍໄປຕິດຕາມເບິ່ງມອງນ້ອຍອີກສອງດ່າງເນາະ. ວິທີລ້າງມອງໂຕ່ງພີ່ນ້ອງເອີຍ ແຕ່ມື້ນີ້ບໍ່ໝານ. ມອງໂຕ່ງບໍ່ໝານກໍໄປເບິ່ງມອງໂປອີກສອງດ່າງເນາະ ວ່າຊິເປັນແນວໃດ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບໃນຕອນຕໍ່ໄປເນາະ. ສຳລັບຄລິບນີ້ກໍຈະປິດໄວ້ພຽງເທົ່ານີ້ເນາະ. ຈັ່ງໃດກໍຝາກກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ຈຶ່ງບໍ່ພາດຄລິບໃໝ່ໆ.